ເກີດອີ່ຫຍັງຂຶ້ນກັບພູຜາ ຕັດສິນໃຈຫັນໜ້າລົງໃຕ້ ຂີ່ມໍໄຊ 1 ວັນ 1 ຄືນ ທະລຸມາຮອດວຽງຈັນ ມີເງິນພຽງແຕ່ 20,000 ກີບເທົ່ານັ້ນ ມັນເກີດອີ່ຫຍັງຂຶ້ນກັນແທ້? ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ຊ່ວງຄ້ອຍຄ່ຳຍາມແລງ ຕາເວັນແຍງຕາໄປເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ FC ແຟນຄລັບ ເພາະວ່າຕອນນີ້ຄວາມມືດກຳລັງຈະເລີ່ມຄືບຄານເຂົ້າມາເນາະ ແຕ່ວ່າເຮົາກໍມີເລື່ອງລາວໜຶ່ງທີ່ວ່າເຮົາເຫັນຕັ້ງແຕ່ມື້ວານມື້ກ່ອນພຸ້ນແລ້ວແຫຼະ ອອກຈາກບ້ານໜ້າຈະເປັນຕັ້ງແຕ່ 3 ໂມງເຊົ້າ ເຊົ້າມືດ ຫຼືວ່າພູຜາ ໃນນາມທີ່ອາຈານຕິງລີເປັນຜູ້ຕັ້ງໃຫ້ນັ້ນເອງ ທ່ານຜູ້ຊົມ ເພິ່ນໄດ້ອອກຈາກບ້ານເນາະ ເຫັນເພິ່ນເຄື່ອນໄຫວຕັ້ງແຕ່ກ່ອນໜ້ານັ້ນແຫຼະ ໄປຢືນຢູ່ໃຕ້ສະພານ ບອກວ່າຕ້ອງຕັດສິນໃຈອຳລາພາຈາກບ້ານເກີດເມືອງນອນເນາະ ແລ້ວກໍລົງມາທາງວຽງຈັນ ມີຄົນລໍຖ້າຮັບເອົາຢູ່ທາງວຽງຈັນ ໜ້າຈະເປັນພະອາຈານ ທ່ານຜູ້ຊົມ ພາໄປຫຼິ້ນ ພາໄປທ່ຽວ ແລ້ວກໍໄປເຮືອນ FC ແຟນຄລັບ ອີ່ຫຍັງຈັກຢ່າງແຫຼະ ອອກຈາກຄວາມມືດ ແລະ ມາເປັນທ້າວພູຜາຄຳ ບໍ່ບາດນີ້ພູຜາຄຳ ໂອ້ ທັງພະອາຈານຕື່ມຄຳໃສ່ ກໍຄືພູຜາທອງ ທອງຄຳ ທ່ານຜູ້ຊົມເອີຍ ເນາະ ເຊິ່ງວ່າອັນໄດ້ຮັບຄວາມເມດຕາຈາກພະອາຈານ ແລ້ວກໍໄປເຮືອນ ໄປກິນເຂົ້າກິນນ້ຳຢູ່ເຮືອນຂອງຜູ້ໃດຜູ້ໜຶ່ງນີ້ແຫຼະ ທ່ານຜູ້ຊົມເອີຍ ໜ້າຈະເປັນລູກສິດລູກຫາຂອງພະອາຈານນັ້ນລະ ທ່ານຜູ້ຊົມເອີຍ ໂອ້ຍ ແຕ່ວ່າບໍ່ຮູ້ວ່າເກີດອີ່ຫຍັງຂຶ້ນກັບຊີວິດຂອງພູຜາ ທ່ານຜູ້ຊົມເອີຍ ຫຼືວ່າເພິ່ນຕັ້ງໃຈຊິມາບວດ ຊິມາອັນນັ້ນບໍ່ ເພາະວ່າເຫັນເພຈຂອງວັດປ່າພູຄໍ້ຢູ່ທາງສະຫວັນນະເຂດ ພະອາຈານມາທາງສະຫວັນນະເຂດບໍ່ໄດ້ ແຕ່ໜ້າຈະມາເຈີກັນຢູ່ທາງວຽງຈັນນີ້ບໍ່ ຫຼືວ່າແນວໃດ ຫຼືວ່າເດີນທາງມາຮອດວຽງຈັນແລ້ວ ເຂົາເຈົ້າມາຮັບຢູ່ວຽງຈັນ ລົງໄປສູ່ສະຫວັນນະເຂດແລ້ວບໍ່ ທຸກຄົນເອີຍ ເນາະ ເຊິ່ງມັນເປັນພາບບັນຍາກາດທີ່ຄ່ອນຂ້າງວ່າອົບອຸ່ນ. ປົກກະຕິຊົນເຜົ່າຂອງເຂົາເຈົ້ານີ້ຈະບໍ່ເຂົ້າວັດເຂົ້າວາ, ແຕ່ວ່າດຽວນີ້ນີ້ກໍເລີ່ມເຂົ້າວັດເຂົ້າວາແລ້ວ, ເພາະວ່າສະໄໝກ່ອນນີ້ຊົນເຜົ່າຂະມຸຂອງພວກເຮົານີ້ກໍຖືຜີ, ດຽວນີ້ກໍຍັງຖືຜີ, ຂ້ອຍກໍຖືຜີເຊັ່ນດຽວກັນເດ້ທຸກຄົນ, ຂ້ອຍກໍຖືຜີເຊັ່ນດຽວກັນເນາະ, ຖືທັງຜີ ຖືທັງພຸດ ອັນໃດດີກໍເອົາໝົດນະທ່ານຜູ້ຊົມເອີຍ. ກໍເປັນຕາຫຼູໂຕນຢູ່ໃດ໋ ມີເງິນ 20,000 ກີບ ມາແລ້ວຍັງມາຖືກຕຳຫຼວດເປົ່າ ໄດ້ຍິນວ່າຈະເອົາ 200,000 ວ່າຊັ້ນ ເຫັນທ້າວມືດຈົ່ມຢູ່ແອບຟ້າເພິ່ນນະທ່ານຜູ້ຊົມ. ລາຍລະອຽດຈະເປັນແນວໃດ ໃຫ້ທຸກຄົນໄປຊົມຄລິບນີ້ນຳກັນ. ໃຈເອົາຂະໜາດໃດພວກເຈົ້າວ່າ ຂີ່ລົດຕັ້ງແຕ່ລ່ອງແຈ້ງຮອດນະຄອນຫຼວງວຽງຈັນ ໜຶ່ງຄືນໜຶ່ງມື້ນອນແຄມທາງມາ ປາ ກໍຖືວ່າສຸດຍອດຈິດໃຈຂອງເພິ່ນ. ໄປຊົມພ້ອມກັນເລີຍ.ແມ່ນ ອະໂຫສິກຳ ສອງຄົນກໍຊິມີໂອກາດນຳ. ບໍ່ທັນຕາຍມື້ນະ ເດືອນໜຶ່ງຍັງບໍ່ຕາຍ ບໍ່ຕາຍ. ແມ່ນ. ແຕ່ວ່າເຂົາເຈົ້າໃຫ້ກິນໄວ້ໃນ ແຕ່ມັນມີບ່ອນຫາຍໃຈບໍ່? ມີແຕ່ນ້ຳໃນເນາະ. ກໍມີປ່ອງຫາຍໃຈຢູ່ໄດ້ ເພາະວ່າແຕ່ມັນຕັນທາງຕົວນັ້ນ. ເຂົາເຈົ້າກິນບໍ່ມີເດ້ຊັ້ນ. ມັນກ່ຽວໄປຊັ້ນ. ຄົນ ມັນມີຄົນກິນ. ຢູ່ບັງບົດວ່າຊັ້ນ. ນຳບັງບົດ ອີ່ມວ່າຊັ້ນ. ເຮົາມີແຕ່ພາວະນາແຜ່ເມດຕາ ຈາກເຂົາສັດຊື່ໄດ້ບໍ່ບັງບົດ. ແມ່ນແລ້ວເນາະ ຄືບັງຕາ. ແມ່ນແລ້ວ. ເຂົາເຈົ້າຈະມີ ເວລາເຂົາເຂົ້າ ຄືເຮົາເບິ່ງແວ່ນ ເບິ່ງແຮງຂະໜາດບໍ່ເບິ່ງກໍບໍ່ເຫັນ. ເຫັນບໍ່ໂຕບັງບົດ? ບໍ່ເຫັນ ແຕ່ເຫັນແຕ່ແວ່ນ ບໍ່ເຫັນ ແຕ່ວ່າມັນອີ່ມຕະຫຼອດວ່າຊັ້ນ. ແມ່ນ ທັງທີ່ເຮົາບໍ່ໄດ້ກິນເຂົ້າ. ກໍແມ່ນແລ້ວ ເຈົ້າ ລູກບໍ່ໄດ້ກິນຄາບດຽວ ລູກຍັງເປັນກະເພາະລະ. ມານັ້ນທຳມະດາ ລູກກິນຄາບດຽວກໍອອກຫ້ອງອອກລົງ. ນີ້ກິນໝາກໄມ້ຫຼາຍໆ ອັນນີ້ມີວິຕາມິນ. ກັບເບິດເນາະ ອັນຮ່ອນຄຳແມ່ນບໍ່? ນ້ຳຢາມັນບໍ່ ຫຼືວ່າເປື່ອຍມັນເນາະ? ມີວັດບໍ່ຢູ່ບ້ານ? ເປັນຊົນເຜົ່າຫຍັງ? ຂະມຸແມ່ນບໍ່? ຂະມຸກະສາສະໜາ ອັນລາວເທິງຫັ້ນແຫຼະ ຂະມຸຫັ້ນແຫຼະ. ບໍ່ມີສາສະໜາ ລູກກໍເວົ້າເປັນຂະມຸ. ສາສະໜາຫຍັງ? ສາສະໜາຜີ. ຜີພຸດມັນກໍຢູ່ນຳກັນ ຖືອັນໃດໄດ້ ແຊບ ລາວເຄີຍກິນ. ລຳເອີ ລຳ ລຳເບິ່ງດູພາສາຂະມຸ. ລຳກໍແປວ່າແຊບ. ຢູ່ອັນນັ້ນ ວັດພໍ່ແຮງຫຼາຍ ພວກເທດພວກມັງບໍ່ ວັດອີ່ພໍ່ ກິນເຂົ້າໃຫ້ມັນອີ່ມ. ກໍລະກັນໄປ ບໍ່ລໍ ແປວ່າແຊບ. ພວກເຈົ້າກໍຄິດເບິ່ງ ປົກກະຕິເນາະ ຄິດເບິ່ງວ່າລົດຍົນນີ້ມັນຕ້ອງ 5 ຊົ່ວໂມງ 6 ຊົ່ວໂມງນະ ໄລຍະທາງປະມານ 300 ເຖິງ 400 ກວ່າກິໂລ ຢ່າງບໍ່ມີນີ້ 300 ກວ່າກິໂລແຫຼະ ຂີ່ມໍເຕີໄຊຮ້າງມາຄັນໜຶ່ງນະ ທະລຸຮອດວຽງຈັນເນາະ. ແຕ່ວ່າໄດ້ຍິນຂ່າວໆວ່າເພິ່ນຢາກມາເຮັດພາສປົງພາສປອດ ຢາກມາເຮັດພາສປອດ ເພື່ອຈະໄປຮຽນເປັນກູ້ໄພ ຢູ່ນຳອ້າຍນ້ອງຢູ່ປະເທດໄທຫັ້ນເນາະ ທັງອາຈານຕິງລີບໍ ຫຼືຢູ່ນຳອັນນ່າ ອ້າຍປອນບໍ ແນວນັ້ນນະ ທ່ານຜູ້ຊົມເອີຍ. ແລ້ວກະບໍ່ຮູ້ວ່າໜ້າຈະມີຄົນຕິດຕໍ່ຫາລາວບໍ່ ບອກໃຫ້ລາວມາບໍ່ ຈະຊ່ວຍເຫຼືອເກື້ອກູນກັນ ແຕ່ຢ່າງໃດກໍບໍ່ຮູ້ ເພາະວ່າເຫັນຢູ່ໃນຄລິບຫັ້ນກໍມີສາວໆ ໜ້າຈະເປັນເຈົ້າຂອງເຮືອນແຫຼະ ເຮືອນງາມເຮືອນດີ ຜູ້ທີ່ມີເງິນ ເຂົາເມດຕາສົງສານ ເຂົາກໍເລີຍຄ້ຳຈຸນໜູນສົ່ງທ້າວພູຜານີ້ແຫຼະ ທ່ານຜູ້ຊົມເອີຍ. ສຳລັບພູຜານີ້ມີການເຄື່ອນໄຫວແລ້ວ ແຕ່ວ່າຍັງອີກສອງ ອີກສາມຄົນຫັ້ນບໍ່ເຫັນເຄື່ອນໄຫວເທື່ອ ບໍ່ວ່າຈະເປັນຕ່າຍ ອ້ວນ ແລ້ວກໍເອ ສາມຄົນນີ້ຍັງບໍ່ເຫັນເຄື່ອນໄຫວແຕ່ຢ່າງໃດເນາະ ທ່ານຜູ້ຊົມ. ກໍໜ້າສົງສານ ມືນີ້ນະ ມືຂອງພູຜາ ເຫັນວ່າໄດ້ຍິນວ່າລອກເປື່ອຍໝົດ ເພາະວ່າຖືກນ້ຳຢາຮ່ອນຄຳກັດວ່າຊັ້ນເດ. ສະແດງວ່າການທີ່ເຂົ້າໄປໃນຖ້ຳຫັ້ນກໍບໍ່ໄດ້ເຂົ້າໄປຄັ້ງແລກ ເຂົາເຈົ້າກໍຍອມຮັບ ເຂົາເຈົ້າເຄີຍໄປເອົາແລ້ວ ເຄີຍເຂົ້າໄປຫຼາຍເທື່ອແລ້ວວ່າຊັ້ນເດ ທ່ານຜູ້ຊົມເອີຍເນາະ. ອັນນີ້ກໍຄືການເຄື່ອນໄຫວລ່າສຸດຂອງພູຜາ ເຊິ່ງພີ່ນ້ອງທັງຝັ່ງລາວຝັ່ງໄທກໍຕ້ອງການຢາກເຫັນການເຄື່ອນໄຫວຂອງລາວເນາະ. ກໍບໍ່ຄິດບໍ່ຝັນວ່າລາວຈະຕັດສິນໃຈຫັນຫຼັງໃຫ້ບ້ານເກີດເມືອງນອນລົງມາທາງວຽງຈັນ ຫຼືວ່າຈະຢູ່ນີ້ເລີຍບໍ່ ຫຼືວ່າຈະກັບບ້ານ ຕ້ອງຕິດຕາມກັນຕອນຕໍ່ໄປ. ໃຫ້ທຸກຄົນກົດໄລກົດແຊຊ່ອງນີ້ເອົາໄວ້. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໄດ້. ຂ້ອຍກໍຊິຕິດຕາມຕື່ມ. ຫຼັງຈາກທີ່ພູຜາມາຮອດວຽງຈັນ ຢູ່ໃນແອັບຟ້າສ່ວນຕົວຂອງລາວ ບໍ່ເຫັນການເຄື່ອນໄຫວໃດ ບໍ່ເຫັນການເຄື່ອນໄຫວ ບໍ່ເຫັນໄລຟ໌ສົດ ບໍ່ເຫັນວິດີໂອເລີຍທຸກຄົນເອີຍ. ກໍໜ້າເປັນຫ່ວງຢູ່. ກໍຂໍໃຫ້ນ້ອງໂຊກດີເນາະ ມາພີ້ກໍຂໍໃຫ້ມີຄົນອຸ້ມຊູຍູ້ໜູນ ຊີວິດຈະໄດ້ຈະເລີນຮຸ່ງເຮືອງຂຶ້ນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.